ສະບາຍດີທຸກຄົນ, ຍິນດີຕ້ອນຮັບສູ່ຊີຣີຄຳຖາມທີ່ຖືກຖາມຫຼາຍທີ່ສຸດ. ຫົວຂໍ້ພວກເຮົາສຳລັບມື້ນີ້ແມ່ນ ພວກເຮົາໝາຍເຖິງຫຍັງເມື່ອພວກເຮົາເວົ້າເຖິງຄຸນຄ່າຂອງຕົວເອງ? ການນັບຖືຕົວເອງແມ່ນວິທີທີ່ເຈົ້າເຫັນຄຸນຄ່າຂອງຕົວເອງ. ມັນເປັນຄວາມຮູ້ສຶກພາຍໃນທີ່ບໍ່ຂຶ້ນກັບສິ່ງທີ່ຄົນອື່ນຄິດ ຫຼື ເວົ້າກ່ຽວກັບເຈົ້າ. ອັນນີ້ແຕກຕ່າງຈາກລະບົບຊັ້ນວັນນະທີ່ໄດ້ເວົ້າວ່າ ບາງຄົນເກີດມາມີກຽດ ແລະ ບາງຄົນເກີດມາຕ່ຳຕ້ອຍ. ຄວາມນັບຖືຕົວເອງແມ່ນກ່ຽວກັບການຮັບຮູ້ຄຸນຄ່າຂອງເຈົ້າໃນຖານະບຸກຄົນ. ພວກເຮົາທຸກຄົນເກີດມາມີອິດສະຫຼະ ແລະ ມີສິດເທົ່າທຽມກັນ. ບໍ່ຈຳເປັນຕ້ອງພິສູດຕົວເອງ ຫຼື ຕອບສະໜອງເງື່ອນໄຂໃດໆ ຈຶ່ງຈະຄຸ້ມຄ່າ. ເຈົ້າເກີດມາມີຄ່າ. ຫຼາຍຄັ້ງທີ່ພວກເຮົາປະເມີນຄ່າຂອງພວກເຮົາຕາມການຕຳໜິຂອງຄົນອື່ນ, ມາດຕະຖານຂອງສັງຄົມ ຫຼື ແມ້ກະທັ່ງຄວາມຮູ້ສຶກຂອງເຮົາເອງ, ນັ້ນຈະເຮັດໃຫ້ພວກເຮົາເຂົ້າໃຈຜິດ ແລະ ພວກເຮົາບໍ່ມີວັນຊອກຫາຄຸນຄ່າທີ່ແທ້ຈິງຂອງພວກເຮົາໄດ້. ມີພຽງແຕ່ພະເຈົ້າເທົ່ານັ້ນທີ່ກຳນົດຄຸນຄ່າຂອງພວກເຮົາໄດ້. ເຊັ່ນດຽວກັນກັບຄູທີ່ໃຫ້ຄະແນນນັກຮຽນ, ຄຸນຄ່າທີ່ແທ້ຈິງຂອງພວກເຮົາຖືກກຳນົດໂດຍພະເຈົ້າເທົ່ານັ້ນ. ສະນັ້ນ, ຢ່າຖືກຫຼອກລວງວ່າຄຸນຄ່າຂອງເຈົ້າຖືກກຳນົດໂດຍຄວາມສຳເລັດ ແລະ ການປະຕິບັດຂອງເຈົ້າເອງ. ແຕ່ຂໍໃຫ້ເຈົ້າຮັບເອົາຄຸນຄ່າໂດຍກຳເນີດຂອງເຈົ້າໃນຖານະເປັນລູກທີ່ຮັກຂອງພະເຈົ້າ. ການເກີດມາຂອງເຈົ້າບໍ່ແມ່ນອຸບັດຕິເຫດ ຫຼື ຄວາມຜິດພາດ ຫຼື ຄວາມບັງເອີນໂດຍທຳມະຊາດ. ເຈົ້າເກີດມາເພາະວ່າພະເຈົ້າຮັກເຈົ້າ ແລະ ຕ້ອງການຈະໃຊ້ເຈົ້າ. ຄຸນຄ່າຂອງເຈົ້າແມ່ນຂຶ້ນມາກັບການຍອມຮັບ, ຄວາມຮັກ ແລະ ແຜນການຂອງພະເຈົ້າເທົ່ານັ້ນ. ເຈົ້າຈະພົບເຫັນຄຸນຄ່າທີ່ແທ້ຈິງຂອງເຈົ້າ ເມື່ອເຈົ້າເຊື່ອມຕໍ່ໂຕເຈົ້າເອງກັບພະເຈົ້າ, ຜູ້ໄດ້ມອບຈຸດປະສົງອັນລ້ຳຄ່າໃຫ້ແກ່ເຈົ້າ ແລະ ທະນຸຖະໜອມເຈົ້າດ້ວຍຄວາມຮັກທີ່ບໍ່ມີວັນສິ້ນສຸດ. ຂໍພະເຈົ້າອວຍພອນ.